ສະບາຍດີຍາດຕິພີ່ນ້ອງທັງຫຼາຍ. ອັນ ຍັງເປັນຫວັດ ບໍ່ເຖິງກັບເປັນຫວັດເນາະ ແບບໄອຫັ້ນນະ ໄອມາແບບເປັນອາທິດແລ້ວ ຍັງບໍ່ເຊົາ ສຽງກໍຊິໄດ້ປະມານນີ້. ຫຼາຍມື້ ຫຼາຍມື້ເຕີບເນາະ ຢາກມາລົມຂ່າວໃຫ້ຟັງ ກໍມີຫຼາຍຂ່າວເຕີບເນາະ ທີ່ພີ່ນ້ອງຕິດຕາມ ແລ້ວກໍຢາກຮູ້ຫຼາຍ ກໍຊິແມ່ນເລື່ອງຂອງຄົນລາວທີ່ຖືກສົ່ງກັບ ທີ່ຖືກສົ່ງກັບມາປະເທດລາວຫັ້ນນະ ເປັນຈຳນວນຫຼາຍເນາະ ຊຸດກ່ອນນີ້ 60 ປາຍຄົນ. ແລ້ວກະຂ່າວອອກມາລ່າສຸດກໍຄື ຍັງບໍ່ມີໃຜອອກຈາກສະຖານທີ່ພັກເຊົາຊົ່ວຄາວ ແຕ່ວ່າທຸກຄົນຫັ້ນ ເຈົ້າໜ້າທີ່ເພິ່ນຕິດຕໍ່ໄປຫາຍາດພີ່ນ້ອງ ບໍ່ວ່າຊິຢູ່ຍາດພີ່ນ້ອງ ຜູ້ໃດທີ່ແບບມີຍາດພີ່ນ້ອງຢູ່ປະເທດລາວ ຫຼືວ່າຍາດພີ່ນ້ອງຢູ່ທາງອາເມລິກາເນາະ ທາງເຈົ້າໜ້າທີ່ເພິ່ນກໍຕິດຕໍ່ໄປຫາຍາດພີ່ນ້ອງ ແລ້ວກະຍັງລໍຖ້າການສຳພາດ ເນື່ອງຈາກວ່າຊຸດນີ້ຫັ້ນນະ ເພິ່ນຍັງບໍ່ມີໃຜຜ່ານການສຳພາດຈາກລັດຖະບານລາວ ກ່ອນຊິມາລາວຫັ້ນນະ. ຊຸດກ່ອນໜ້ານັ້ນຄືພວກເພິ່ນໄດ້ຜ່ານການສຳພາດຈາກລັດຖະບານລາວແລ້ວ ຈັ່ງໄດ້ມີການສົ່ງກັບມາປະເທດລາວເນາະ ແຕ່ວ່າຊຸດນີ້ຍັງບໍ່ມີການສຳພາດ ກໍເລີຍຢູ່ໃນຂັ້ນຕອນການລໍຖ້າສຳພາດ. ແຕ່ວ່າເຮົາມີຂ່າວໃໝ່ລ່າສຸດເນາະ ຊຶ່ງທີ່ຈິງແລ້ວຫຼາຍໆຄົນທີ່ຕິດຕາມຂ່າວ ກໍໂດຍສະເພາະທີ່ຕິດຕາມການເຄື່ອນໄຫວຂອງພໍ່ຕູ້ທຣຳຫັ້ນນະ ກໍຊິຮູ້ເນາະ ເພາະວ່າລາວອອກມາປະກາດ ຮູ້ສຶກວ່າຈະສອງມື້ກ່ອນນີ້ເນາະ ວ່າລາວແບນ ວ່າມີປະເທດໃດແດ່ທີ່ລາວສັ່ງຫ້າມບໍ່ໃຫ້ເຂົ້າປະເທດອາເມລິກາຫັ້ນນະ. ມີເພີ່ມມາອີກ 12 ປະເທດເນາະ ໃນນັ້ນກໍມີປະເທດລາວ ແລະ ຫຼາຍໆຄົນກໍໄດ້ຍິນຂ່າວມາແລ້ວ ແຕ່ທາງສະຖານທູດລາວຍັງບໍ່ທັນມີການແຈ້ງການເນາະ ແຕ່ວ່າມື້ວານນີ້ທາງສະຖານທູດລາວ ຄືແບບ US Embassy ຢູ່ວຽງຈັນຫັ້ນນະ ເພິ່ນມີການແຈ້ງຂ່າວອອກມາ ພໍດີເຮົາໄປເຫັນ ກໍເລີຍຢາກມາລົມສູ່ຟັງເນາະ ສາເຫດໃດທີ່ປະເທດລາວຖືກສັ່ງຫ້າມບໍ່ໃຫ້ເຂົ້າປະເທດ ບໍ່ໃຫ້ເຂົ້າອາເມລິກາ ບໍ່ໃຫ້ເຂົ້າສະຫະລັດອາເມລິກາເນາະ. ມາຟັງກັນວ່າເຫດຜົນທີ່ທາງລັດຖະບານອາເມລິກາ ທາງສະຫະລັດອາເມລິກາເພິ່ນແຈ້ງມາ ເຫດຜົນຂອງເພິ່ນມັນ ພີ່ນ້ອງຄິດວ່າມັນເໝາະສົມແລ້ວບໍ່? ມັນສົມມາພາຄວນບໍ່? ມັນສົມເຫດສົມຜົນບໍ່ຫັ້ນນະ? ແຕ່ວ່າເຮົາຄິດວ່າມັນກໍສົມເຫດສົມຜົນຢູ່ໄດ໋ເນາະ ເພາະວ່າພວກເພິ່ນກໍພິຈາລະນາແລ້ວຫັ້ນນະ ເພື່ອຊິມີຂໍ້ຫ້າມນີ້ອອກມາເນາະ ກໍມີການປຶກສາ ມີການພິຈາລະນາ ມີການເບິ່ງຫຼາຍເຫດຜົນ ຫຼາຍອັນນັ້ນແລ້ວວ່າສົມຄວນຫ້າມ ວ່າສົມຄວນຫ້າມບໍ່ໃຫ້ປະເທດລາວເຂົ້າໄປອາເມລິກາ. The extreme dangers posed to our country by the entry of foreign nationals who are not properly vetted, as well as those who come here as temporary visitors and overstay their visas. We don't want them. In the 21st century, we've seen one terror attack after another carried out by foreign visa overstayers from dangerous places all over the world. And thanks to Biden's open door policies, today there are millions and millions of these illegals who should not be in our country. In my first term, my powerful travel restrictions were one of our most successful policies, and they were a key part of preventing major foreign terror attacks on American soil. We will not let what happened in Europe happen to America. That's why on my first day back in office, I directed the Secretary of State to perform a security review of high-risk regions and make recommendations for where restrictions should be imposed. Among the national security threats their analysis considered are the large-scale presence of terrorists, failure to cooperate on visa security, inability to verify travelers' identities, inadequate record keeping of criminal histories, and persistently high rates of illegal visa overstays, and other things. Very simply, we cannot have open migration from any country where we cannot safely and reliably vet and screen those who seek to enter the United States. That is why today I am signing a new executive order placing travel restrictions on countries including Yemen, Somalia, Haiti, Libya, and numerous others. The strength of the restrictions we're applying depends on the severity of the threat posed. The list is subject to revision based on whether material improvements are made, and likewise, new countries can be added as threats emerge around the world. But we will not allow people to enter our country who wish to do us harm, and nothing will stop us from keeping America safe. Thank you very much. ດຽວເຮົາຈະມາອ່ານຂໍ້ປະກາດຈາກ US Embassy ຢູ່ວຽງຈັນໃຫ້ຟັງກັນເນາະ. ອີງຕາມບົດລາຍງານຂອງຜູ້ຢູ່ເກີນໄລຍະວີຊາ, ນັກເດີນທາງຈາກລາວມີອັດຕາຢູ່ເກີນໄລຍະວີຊາ ປະເພດວີຊາທຸລະກິດ, ວີຊາທ່ອງທ່ຽວ ລວມສູງເຖິງ 34 ປາຍ ເກືອບ 35% ແລະ ປະເພດວີຊານັກສຶກສາກະຢູ່ເກີນປະມານ 6 ເກືອບ 7%. ເຫດຜົນກະເນື່ອງມາຈາກນີ້ແຫຼະເນາະ, ເນື່ອງມາຈາກຄົນລາວໄປອາເມລິກາແລ້ວຢູ່ເກີນວີຊາຫັ້ນນະ, ຢູ່ເກີນແລ້ວອາດຈະບໍ່ໄປແຈ້ງ, ບໍ່ເຮັດຕາມຂໍ້ກຳນົດ, ແບບລັກລອບຢູ່ ກະເລີຍຖືກລົງໂທດເນາະ. ນອກນັ້ນ, ສປປ ລາວ ຍັງມີປະຫວັດປະຕິເສດການຮັບເອົາຜູ້ຖືກເນລະເທດອອກຈາກສະຫະລັດອາເມລິກາກັບຄືນປະເທດຂອງຕົນ. ນີ້ກໍໜ້າຈະເປັນເຫດຜົນໃຫຍ່ໆເລີຍເນາະ, ເນື່ອງຈາກວ່າລັດຖະບານລາວບໍ່ຍອມຮັບເອົາຄົນລາວທີ່ຖືກສະຫະລັດອາເມລິກາເນລະເທດອອກປະເທດອາເມລິກາຫັ້ນນະ, ກໍເລີຍ ທາງອາເມລິກາເພິ່ນກໍເລີຍຕັດສິນໃຈຫ້າມ ບໍ່ຮັບເອົາປະຊາຊົນຄົນລາວເຂົ້າປະເທດອາເມລິກາອີກເນາະ. ກໍຖ້າເບິ່ງວ່າຄັນແມ່ນ ກໍບໍ່ແນ່ເນາະ ຖ້າເພິ່ນຕົກລົງເຈລະຈາກັນໄດ້ ຂໍ້ຫ້າມໂຕນີ້ນະ ອັນທີ່ແບນປະເທດລາວບໍ່ໃຫ້ເຂົ້າອາເມລິການີ້ ກໍອາດຈະມີການຍົກເລີກເນາະ ໃນອະນາຄົດ ກໍຖ້າເບິ່ງ. ແຕ່ວ່າຊ່ວງນີ້ຄິດວ່າແນ່ນອນ ຈົນກວ່າພໍ່ຕູ້ທຣຳລາວຊິກວາດລ້າງຄົນທີ່ຢູ່ແບບຜິດກົດໝາຍອອກເບິດຈາກປະເທດຫັ້ນນະ, ລາວຄືຊິຮັບເອົາ ຄືຊິໃຫ້ຄົນປະເທດອື່ນເຂົ້າ ກະແບບເປັນຈຳນວນໜ້ອຍເນາະ, ບໍ່ເປັນຈຳນວນຫຼາຍເທົ່າທີ່ເຄີຍຜ່ານມາຫັ້ນນະ. ອັນນີ້ກະເລື່ອງທີໜຶ່ງເນາະ, ເຫດຜົນໃນການທີ່ປະເທດລາວຖືກແບນ, ໃນເຫດຜົນໃນການທີ່ສະຫະລັດອາເມລິກາແບນປະເທດລາວບໍ່ໃຫ້ເຂົ້າໄປປະເທດ, ບໍ່ວ່າຈະເປັນນັກທຸລະກິດ, ນັກທ່ອງທ່ຽວ, ນັກສຶກສາ, ຊ່ວງນີ້ກໍຄືຖືກງົດເນາະ. ກໍຫວັງວ່າລັດຖະບານລາວກັບລັດຖະບານອາເມລິກາຈະຕົກລົງກັນໄດ້ ແລ້ວກະຍົກເລີກຂໍ້ຫ້າມໂຕນີ້ເນາະ. ຟັງເບິ່ງ ຟັງໄປນຳກັນເນາະພີ່ນ້ອງ. ແລ້ວກະມີອັບເດດລ່າສຸດ. ເລື່ອງຕໍ່ມາກະໄດ້ໄປເຫັນຂ່າວລູກຫຼານຄົນລາວເຮົາເນາະ ທີ່ໄດ້ຜັກດັນໂຕເອງ ຜັກດັນໃຫ້ໂອກາດໂຕເອງໄດ້ເຂົ້າໄປຢູ່ໃນອັນທີມຟຸດບອລຂອງແບບ professional football ເນາະ ສອງຄົນ. ອັນນີ້ກະເປັນທີ່ແບບພາກພູມໃຈຂອງຄົນລາວຫຼາຍໆຄົນ ໂດຍສະເພາະຄົນທີ່ຢູ່ປະເທດອາເມລິກາ. ໜຶ່ງໃນນັ້ນກະຢູ່ໃນທີມ Los Angeles Rams ເນາະ ແລ້ວກະອີກຜູ້ໜຶ່ງກະຢູ່ໃນທີມ New York Jets ກະເປັນທີມຟຸດບອລທີ່ທຸກຄົນທີ່ຢູ່ອາເມລິກາກະຕ້ອງຮູ້ຈັກເປັນຢ່າງດີເນາະ ເປັນທີມ ເປັນ NFL ຫັ້ນນະ. ກະດີໃຈເນາະ ອັນນີ້ກະດີໃຈນຳລູກຫຼານຄົນລາວເຮົາ Lao Americans ທີ່ຜັກດັນໂຕເອງໃຫ້ໄດ້ໄປຢູ່ໃນອັນແຖວໜ້າເລີຍເນາະ ແຖວໜ້າຂອງອັນ ເພິ່ນເອີ້ນຫຍັງ ໃນການກິລາຫັ້ນນະ ແຖວໜ້າຂອງ sports ເລີຍເນາະ ແຖວໜ້າຂອງການກິລາເລີຍ. ເຮົາກະຈະມີການເດີນທາງອີກແລ້ວ ໄວໆນີ້ເຮົາກະຈະມີການເດີນທາງອີກແລ້ວ. ກະໜຶ່ງກະຄືໄປມີນັດໝໍຟັນເນາະ ຕ້ອງໄປເອົາ ເພິ່ນເອີ້ນຫຍັງ ຖອນໄໝຫຍິບຫັ້ນນະ ໄປເອົາໄໝຫຍິບອອກເນາະ ເພາະວ່າຊຸດກ່ອນນີ້ເຮົາມີການຜ່າຕັດ ແບບຜ່າຕັດທັງສອງຂ້າງເລີຍເນາະ ຜ່າຕັດແລ້ວກະຝັງຮາກປອມ ແລ້ວກະມີການຫຍິບຫັ້ນນະ ກະເລີຍຮູ້ສຶກວ່າ ຈັກຮອດເດືອນແລ້ວບໍ ປະມານ 3 ອາທິດແລ້ວເນາະ ເຂົ້າອາທິດທີສີ່ລະ 3 ອາທິດ ເຂົ້າອາທິດທີສີ່ ກະເລີຍຕ້ອງຂຶ້ນໄປໃຫ້ເພິ່ນກວດເບິ່ງບາດແຜ ແລ້ວກະຄັນແມ່ນບໍ່ມີອີ່ຫຍັງຮ້າຍແຮງ ແບບທຸກຢ່າງເປັນປົກກະຕິ ເພິ່ນກະຈະເອົາໄໝຫຍິບອອກເນາະ ໄປເອົາໄໝຫຍິບອອກ ແລ້ວພໍດີວີຊາເຮົາຊິເບິດໃນວັນທີ 11 ພໍດີ ກະເລີຍສວຍໂອກາດໄປຕໍ່ວີຊາເລີຍ ກະໄດ້ເຮັດທຸລະທັງສອງຢ່າງເນາະ ໄດ້ຂຶ້ນໄປຫາໝໍຟັນ ແລ້ວກະຕໍ່ວີຊາ ເຮົາຈັ່ງບໍ່ຕ້ອງໄດ້ໄປເຮັດ ໄປຕໍ່ເອງຢູ່ ຖ້າດ່ານທີແລກຫັ້ນວ່າຊິໄປຕໍ່ເອງຢູ່ຂົວມິດຕະພາບ ພໍດີຕິດຕໍ່ໄປຫາສຳນັກງານທີ່ເພິ່ນແລ່ນວີຊາໃຫ້ເຮົາຫັ້ນນະ ກະປາກົດວ່າບໍ່ມີຄ່າໃຊ້ຈ່າຍອີ່ຫຍັງເພີ່ມເນາະ ມີແຕ່ຄ່າວີຊາ ຄ່າຟີຂອງແຕ່ລະປີ ກະຄືຜູ້ລະ 490 ຕໍ່ປີ. ເຮົາກະເລີຍພໍດີຊິຂຶ້ນໄປວຽງຈັນພໍດີ ກະເລີຍຊິເອົາພາສະປອດໄປປະໄວ້ຢູ່ສຳນັກງານ ແລ້ວໃຫ້ເພິ່ນຕໍ່ວີຊາໃຫ້ເລີຍ. ສຳລັບມື້ນີ້ກະມີປະມານນີ້ເນາະ ຍັງຄັດຄໍ ຍັງເຈັບຄໍຢູ່ ແຕ່ກະຢາກມາລົມໃຫ້ພີ່ນ້ອງຟັງເລື່ອງຄົນລາວທີ່ຖືກສົ່ງໂຕກັບມາລາວ ແລ້ວກະຍັງບໍ່ມີໃຜໄດ້ອອກຈາກສະຖານທີ່ ຍັງບໍ່ມີໃຜໄດ້ອອກຈາກສະຖານທີ່ພັກເຊົາຊົ່ວຄາວ ແຕ່ວ່າມີການຕິດຕໍ່ຫາຍາດພີ່ນ້ອງລຽບຮ້ອຍແລ້ວ ມີແຕ່ຖ້າສຳພາດເນາະ ຖ້າສຳພາດ ຖ້າໃນເລື່ອງການແລ່ນເອກະສານ ແລ້ວກະຫາຄົນຮັບປະກັນ ຄືແບບສະປອນເຊີຫັ້ນນະ ຫາຄົນຮັບປະກັນອອກໄປ. ເອົາໄວ້ພໍ້ກັນອີກສອງສາມມື້ເນາະ ຂຶ້ນໄປຮອດວຽງແລ້ວເຮົາກະຈະມາ ຄັນໄດ້ຂ່າວອີ່ຫຍັງແລ້ວກະຈະມາລົມສູ່ຟັງ. ບາຍ.